ພິທີເປີດການສອບເສັງຊັ້ນມັດທະຍົມຕອນຕົ້ນທົ່ວແຂວງບໍລິຄຳໄຊ ໄດ້ຈັດຂຶ້ນໃນຕອນເຊົ້າວັນທີ 11 ມິຖຸນາ ແລະ ຈະໄດ້ດຳເນີນໄປເປັນເວລາ 3 ວັນ ຈຶ່ງຈະສຳເລັດຢູ່ບັນດາສູນສອບເສັງຂອງແຕ່ລະເມືອງ ພາຍໃນເຈັດຕົວເມືອງຂອງແຂວງບໍລິຄຳໄຊ. ເຊິ່ງໃນຕອນເຊົ້າຂອງວັນທີ 10 ມິຖຸນາ 2025 ຢູ່ໂຮງຮຽນ ມສ ສີທະນະໄຊ ໄດ້ຈັດພິທີເປີດວັນສອບເສັງຈົບຊັ້ນສາຍສາມັນສຶກສາປະຈຳສົກຮຽນ 2024-2025 ຢ່າງເປັນທາງການ ແລະ ໄດ້ດຳເນີນການສອບເສັງຊັ້ນມັດທະຍົມຕົ້ນໃນວັນທີ 11 ມິຖຸນາ. ໃນທົ່ວແຂວງບໍລິຄຳໄຊ ມີສູນສອບເສັງຊັ້ນມັດທະຍົມສຶກສາຕອນຕົ້ນ 18 ສູນ, ມີ 158 ຫ້ອງສອບເສັງ, ມີຈຳນວນນັກສອບເສັງ 3,362 ຄົນ, ຍິງ 1,636 ຄົນ, ສະເລ່ຍ 13 ຫາ 23 ຄົນຕໍ່ຫ້ອງ. ໃນນັ້ນຢູ່ເມືອງປາກຊັນ ມີສາມສູນ ຄື ສູນ ມສ ສີທະນະໄຊ, ມ.ຕົ້ນໂພສີ ແລະ ມັດທະຍົມສຶກສາຊົງ ມີ 13 ຫ້ອງສອບເສັງ, ມີນັກຮຽນທັງໝົດ 523 ຄົນ, ຍິງ 261 ຄົນ. ເມືອງບໍລິຄັນມີສາມສູນສອບເສັງ ຄື ມສ ຜາເມືອງ, ມສ ຜັກເບືອກ ແລະ ມສ ສົມມຸງຄຸນ ມີ 33 ຫ້ອງສອບເສັງ, ມີນັກຮຽນ 651 ຄົນ, ຍິງ 290 ຄົນ. ເມືອງທ່າພະບາດມີໜຶ່ງສູນສອບເສັງ ຄື ມສ ທ່າພະບາດ ມີ 15 ຫ້ອງສອບເສັງ, ມີນັກຮຽນທັງໝົດ 327 ຄົນ, ຍິງ 186 ຄົນ. ເມືອງປາກກະດິງມີສາມສູນສອບເສັງ ຄື ມສ ປາກກະດິງ, ມສ ທົ່ງນາມີ ແລະ ມສ ວຽງຄຳ ມີນັກຮຽນທັງໝົດ 420 ຄົນ, ຍິງ 226 ຄົນ, ມີ 21 ຫ້ອງສອບເສັງ. ເມືອງຄຳເກີດມີສາມສູນສອບເສັງ ຄື ມສ ນະຄອນໄຊ, ມສ ຊົນເຜົ່າ ແລະ ມສ ຄຳເກີດ ມີ 41 ຫ້ອງສອບເສັງ, ມີນັກຮຽນທັງໝົດ 828 ຄົນ, ຍິງ 429 ຄົນ. ເມືອງວຽງທອງມີສອງສູນສອບເສັງ ຄື ມສ ວຽງທອງ ແລະ ມສ ຈອມທອງ ມີ 18 ຫ້ອງສອບເສັງ, ມີນັກຮຽນທັງໝົດ 387 ຄົນ, ຍິງ 163 ຄົນ. ເມືອງໄຊຈຳພອນມີສາມສູນສອບເສັງ ຄື ມສ ນ້ຳອ່ອນ, ມ.ຕົ້ນ ເມືອງຈຳ ແລະ ມ.ຕົ້ນ ນາແຈ້ງ ມີຫົກຫ້ອງສອບເສັງ, ມີນັກຮຽນທັງໝົດ 116 ຄົນ, ຍິງ 49 ຄົນ. ການສອບເສັງນີ້ ທາງພະແນກສຶກສາທິການ ແລະ ກິລາ ເນັ້ນໃຫ້ບັນດາເມືອງ ແລະ ສູນສອບເສັງຕ່າງໆ ບໍ່ໃຫ້ມີປາກົດການຫຍໍ້ທໍ້ໃດໆເກີດຂຶ້ນໃນໄລຍະການສອບເສັງ. ຕໍ່ກັບຄະນະກຳມະການຍາມຫ້ອງສອບເສັງ ກໍໃຫ້ຍົກສູງຄວາມຮັບຜິດຊອບເອົາໃຈໃສ່ໃນການປະຕິບັດກົດລະບຽບຂອງການສອບເສັງຢ່າງເຄັ່ງຄັດ, ເຮັດໃຫ້ວັນສອບເສັງຄັ້ງນີ້ດຳເນີນໄປຕາມລະບຽບຫຼັກການ. ສ່ວນນັກສອບເສັງຕ້ອງໄດ້ເອົາໃຈໃສ່ປະຕິບັດຕາມໂມງເວລາ ແລະ ລະບຽບການຂອງການສອບເສັງຢ່າງເຂັ້ມງວດ.